ມື້ນີ້ເພິ່ນກະຊິປັດສຸມງານດອງເດີ ພໍ່ແມ່ພີ່ນ້ອງ ຢູ່ທີ່ບ້ານກະລາງນີ້. ຜູ້ເຊີນຫຼາຍໆນີ້ ຄືເພິ່ນຫາກະມາແຕ່ກຸງເທບເນາະ ໄປຫາເງິນມາແຕ່ງເມໄດ້ ເພິ່ນວ່າຫາເງິນເອງແຕ່ງເມເອງເນາະ. ກະຊາວບ້ານມື້ນີ້ເພິ່ນກະມາປັດສຸມກັນ ເພື່ອປຶກສາຫາລື ແບ່ງວຽກແບ່ງງານກັນ ທັງເຖົ້າທັງແກ່ເພິ່ນກະໄດ້ມາໂຮມກັນມື້ນີ້. ບ່າວບັງກະເລີຍຢາກຖ່າຍພາບບັນຍາກາດໃຫ້ FC ທີ່ຢູ່ຕ່າງແດນ ແລະ ຕ່າງປະເທດໄດ້ຮັບຊົມເບິ່ງ. ມື້ນີ້ກະມາກັບບ່າວນົງນຳເດີ ພໍ່ແມ່ພີ່ນ້ອງເນາະ. ມາເບິ່ງພາບບັນຍາກາດ ຫຼາຍໆຄົນກະໄດ້ຍ່າງມາໃນຕອນເຊົ້າ ຕິດຕາມເບິ່ງພາບບັນຍາກາດນຳກັນ. ມື້ນີ້ຊິພາມາເບິ່ງເພິ່ນມາໂລມເນາະ ກໍຄືມາໂລມເພິ່ນຊິເຮັດງານດອງລູກເພິ່ນ. ໄປ ຫຼາຍຄົນໄດ້ມາມື້ນີ້ທຸກຄົນ ນີ້ ມານຳກັນຫຼາຍຄົນ. ໂຍ ເພິ່ນຊິເຮັດວຽກເພິ່ນເລີຍແດ່ມື້ນີ້ເນາະ ແລ້ວກະເພິ່ນປະຊຸມກັນຢູ່ເທິງພຸ້ນນະ ເພິ່ນໂລມກັນເນາະ ຊິຈັດງານດອງແຕ່ລະງານນີ້ຕ້ອງມີການໂລມກັນນະ. ບ່າວບັງກໍເລີຍຢາກພາເບິ່ງວິຖີຊີວິດເນາະ ງົວຄວາຍເພິ່ນກໍຫຼາຍເນາະ. ອັນນີ້ກໍລູກເພິ່ນກໍໄປກຸງເທບເດ້ນີ້ ໄປກຸງເທບແລ້ວກໍຈັດງານດອງເນາະ ກໍເລີຍມາແຕ່ກຸງເທບ. ໄປ ດຽວເຮົາໄປເບິ່ງນຳກັນເລີຍທຸກຄົນ. ນີ້ເພິ່ນຕຽມງານເດີພີ່ນ້ອງເດີ. ຕິໂທ ໜາວເນາະ ຮ້ອນແດດ ພິງແດດ ພິງແດດໜາວເນາະ. ເພາະວ່າຫຼາຍໆຄົນນະມາໂລມກັນ ເພິ່ນກໍຊິຂຶ້ນຢູ່ທາງເທິງພຸ້ນນະ. ນີ້ ຕົວຄວາຍນ້ອຍງາມເດ້ທຸກຄົນ. ນີ້ ກຳລັງເອາະລູກເລີຍທຸກຄົນ. ຄັກໆໆ ນີ້ ງົວເພິ່ນກໍເອາະລູກເລີຍທຸກຄົນ. ໝູນ້ອຍກໍເຕັມຢູ່ພຸ້ນ. ຄວາຍນ້ອຍກຳລັງງາມ. ໄປ ຫຼາຍຄົນຢູ່ມາມື້ນີ້. ພຸ້ນ ເພິ່ນຢູ່ທາງເທິງພຸ້ນເດ້. ຈັກໜ້ອຍນີ້ກໍຊິໄດ້ຂຶ້ນໄປເບິ່ງວິຖີຊີວິດເພິ່ນຢູ່ທາງເທິງ. ໄປ ຂຶ້ນໄປເບິ່ງ ຂຶ້ນເບິ່ງນຳກັນເດີທຸກຄົນເດີ. ເດັກອັນນີ້ເຈົ້າຊາໄດ໋ ຢ່າລະວັງອໍເທີ ເດັກອັນນີ້ເຈົ້າ ຢ່າລະວັງເທີ. ນີ້ເພິ່ນກຳລັງຊິມາໂລມກັນນະທຸກຄົນ. ນີ້ມາກັບບ່າວນົງນີ້. ສະບາຍດີບ່າວນົງ. ສະບາຍດີ. ຕອນເຊົ້າເລີຍທຸກຄົນ. ອັນນັ້ນແມ່ເຖົ້າເກິງຫັ້ນເນາະ. ນີ້ແມ່ເຖົ້າເກິງ. ເພິ່ນເອົາເມບ້ານກະລາງໃຫຍ່ໄປແລ້ວທຸກຄົນ. ແຕ່ວ່າຕອນນີ້ກະຍັງຖ້າເຖົ້າແກ່ແນວໂຮມເພິ່ນຂຶ້ນມາເນາະ. ໂອ້ ເພິ່ນກໍມີເດ້ ເຫຼົ້າຢາປາແປ້ງເພິ່ນຕ້ອນຮັບເນາະ. ແຕ່ເຮົາກະມາເບິ່ງນຳກັນເນາະ ບັນຍາກາດ. ໝົດບ້ານໃດນີ້ມາໂລມກັນມື້ນີ້ 30 ຫຼັງຄາເຮືອນໄດ໋ພໍ່ແມ່ພີ່ນ້ອງເນາະ. ເຫັນບໍ່ ຕອນນັ້ນກໍຄືເພິ່ນຈະເປັນເຮືອນຄົວເພິ່ນເນາະ ຄືເຮົາໄດ້ເວົ້າໃນຄລິບກ່ອນນັ້ນແຫຼະວ່າເພິ່ນຈະຈັດງານດອງລູກເພິ່ນເນາະ. ເພິ່ນກໍເລີຍຂຶ້ນມານະ. ຜູ້ເຖົ້າຜູ້ແກ່ເພິ່ນກໍມາເດີພີ່ນ້ອງເນາະ. ດຽວຖ່າຍພາບບັນຍາກາດໃຫ້ເບິ່ງເດີທຸກຄົນເດີ. ເພິ່ນວ່າອັນນ່າ ເພິ່ນກຳລັງຄອບເບາະບໍ່ອັນນີ້? ອໍ ຄອບເບາະຢູ່ເຮືອນນີ້ແມ່ນບໍ່? ອໍ ເພິ່ນຄອບເບາະແລ້ວທຸກຄົນ. ໂອ້ຍ ເອົາແລ້ວ. ອັນນີ້ຄືເພິ່ນຄອບເພິ່ນບໍ່ ອັນໂຕເພິ່ນນັບຖືຢູ່ໃນເຮືອນໃນຊານນີ້ແຫຼະ ພໍ່ແມ່ພີ່ນ້ອງ ແລ້ວເພິ່ນກະຄອບບອກຜູ້ຫຼັກຜູ້ໃຫຍ່ ເພິ່ນຫຼາຍໆຄົນ ແລ້ວເພິ່ນກະມາໂຮມກັນນີ້ ເຫັນບໍ່? ເປັນຜູ້ຫຼັກຜູ້ໃຫຍ່ຂອງອັນຢູ່ໃນເຮືອນນີ້ແຫຼະເນາະ. ນີ້ ເພິ່ນກະຊິມີເຫຼົ້າຮັບກັນນະ ຫຼັງຈາກນັ້ນເພິ່ນກະຊິເວົ້າວຽກເວົ້າງານກັນ. ນີ້ແຫຼະ ເຂົາຜູ້ຍິງກະຈະຢູ່ທາງນີ້. ເພິ່ນຄືເອົາເຫຼົ້າໃສ່ຫົວເພິ່ນຊັ້ນ. ເອົາເພິ່ນກັນນັ້ນເດ້. ເປັນຜູ້ນີ້ເປັນຜູ້ໃຫຍ່ບໍ່? ໂອ້ ຜູ້ໃຫຍ່ຜູ້ຈຳເນາະ. ຢູ່ດີມີແຮງ ເບິ່ງກ່ອນກຸມານໃນລານ ຈິບເກີດແປະເກີດນາຍ ເລືອກຄົນຊົນເສຍ ຄັນເບິ່ງເງືອກະເບິ່ງລະຈື່ ເປັນໄປຕາມສັງ ໄປກັນໄດ້ ໄດ້ ໄດ້ ໄດ້ເກີນ ເປັນເຫຍື່ອ ໃນໄປຕາມສັງ ເປັນເຫຍື່ອ ເອົ້າ ອັນໃດຢາກປະຕິບັດເຮັດ ອັນໃດຈະຢາກເຮັດ ອັນໃດເຫຍື່ອກຸມເຫຍື່ອເຈັບເນາະ ກໍໄດ້ ໄດ້ ຕຶກເຊື່ອງງວນລະດຶງລະໂຈນຕາມລຸກ ເອົາເຮີ້ຍ ນີ້ນະ ໄປເກະຮອກຄ່ຳໝູ່ຢາ ຫົວດອກບໍ່ ຫົວດອກ ຕອນໂຕໜຶ່ງ ຫົກຄ່ຳໝູ່ ຫົກຄ່ຳໝູ່ ຢາ ອັນນີ້ຍົກມືຫົກຄ່ຳ ແຮມມັນວ່າເຈັດ ອອກໄມ້ມາແຮງ ແຮມມາໄດ້ເຕີຊິໜຶ່ງເລີຍ ຈື່ອອກໄມ້ນະ ແຮມ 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 ໝູ່ເຈັດຢາ ວັນສຸກນີ້ຕາຈາຕາເງືອຍເລື່ອງ ເລື່ອຍ ວັນໃນນີ້ນະ ໃນວັນ ລາຍວັນ ລາຍວັນ ວັນສຸກໝູດ ວັນເສົາຈ້າ ວັນເສົາຈ້າ ແຮມຫົກຄ່ຳ ຫົກຄ່ຳວັນສຸກ ໝູດ ເສົາເຫຼືອເຈົ້າກະມັນ ບໍ່ເວົ້າໄດ້ ຄັນໃຫ້ເວົ້າ ໄປເອົາຊື່ແລ້ວເວົ້າເບິ່ງທີ່ໄຫນ ຄັນໃຫ້ໄປເຊັນຊື່ເລີຍ ໃຫ້ໝູດນີ້ໄປຕັກ ຄັນໃຫ້ຕາເຊໃນໄລຕາຕະ ເທື່ອເລີຍໄປ ແລ້ວເພິ່ນໄປໄຂເຄີຍປູຢາຈາຕະຍະເລີຍ ແຕ່ວ່າຄັນໃຫ້ປະຈຳທີ່ຕະໄກຈະໃຫ້ເດີພໍ່ເນາະ ແລ້ວຕະນັ້ນຕະ ມາເຊີເປຍເຈົ້າກໍມັນ ອັນເລເຊນີ້ໃຫ້ຕະໂອນໄດ້ນະໄດ້ ບາງທີກໍເປັນໃຫ້ຕາຍຢາໂລຕະ ໃຫ້ໃສ່ເຊື້ອມາຊື້ສຳພາດ ໄປສັກເອົາໝູຕະໄງ ສັກ ສັກ ໄປຕະປາຍເນາະ ໄປຕະປາຍ ໄປສັກໃນຫັ້ນ ໃຄແນ່ ໃຄແນ່ ຫົກໃໝ່ຫົກຄ່ຳ ເພິ່ນຊິຈັດງານດອງ ເຈັດຄ່ຳ ແລ້ວແມ່ນເປັນມື້ກິນເພິ່ນວ່າ. ອາລິເດ້ ຕະໂບນບໍ່? ໃຫ້ຕະໄງກະໝູດ ຕະໄງກະເຈົ້າມັນແນ່ ຕະໄງກະໄດ້ເລີຍ ກາວຕະແກງເຂົ້າ ມັນໄມ່ອາໄກພານ້ຳນ້ຳ ມັນກໍເສຍຕຽດອີກຕິມະນຳ ຂໍຕົວຢາເຈົ້າຢູ່ແລ້ວ ຕະແກງມຶງກໍມຶງຊອກ ນ້ຳປືນນ້ຳແກະຕະລະ ແຕ່ກະປືດ ແຕ່ກະ ໄມ້ແຕງເຂົ້າ ແກງເຂົ້າກໍເສຍຕຽດດອກ ຕະແກງເລີຍ ຕະແກງກັນກໍໄປກໍ ນະໂທເຕເດີ ກໍແຍ່ບົນຕະກະກັນເກີດຄັນຢາ ກໍໄດ້ເດີໄມ້ເຖົ້າຈຶ່ງ ກໍໄດ້ ເຖົ້າ ຕະບົນເຖົ້າ ຄັນກັນຈິຈິວ ອັນນີ້ເຮົາເຈີງາໃຫຍ່ຈ້າ ເຕີດັງກະເຈີງຈ້າ ຫັ້ນ ງັດກໍຕາໄປ ໄປເຈົ້າງັດກໍໄປໄປກັນມຶງໂຕຄູ່ ເຈົ້າເປາະເປາະ ມາໃໝ່ລຸ້ນຄູ່ເລີຍ ເທີຍແລ້ວບາດອະໄລ ເຈືອກ ຮະ ເຈືອກ ບົນຕະບົນມັນຕະຫົນທະຫານນີ້ເນາະ ທະຫານອີກ ເອີ ກໍໄປກໍໄດ້ ເອົາໝົດຈະມາຊ່ວຍ ໃຊ້ກັນວ່າທະຫານລະເອງ ແລ້ວກໍບອກເພິ່ນໝົດຈະຊ່ວຍກໍໄດ້ທະຫານເອງ ທະຫານລະຊ່ວຍກໍໄດ້ເບິ່ງ ທະຫານ ໝົດຈະວ່າເພິ່ນກໍເພິ່ນກໍມ່ວນ ໝົດຈະຊ່ວຍໃກ້ກັນໄປເອງທະຫານໂອ້ ເອງທະຫານລະເດ້ ເອີຍ ແຊມເລົ່າເວົ້າມາຕຸເວົ້າມາຕຸນີ້ຈະໄດ້ ແຮມຫົກຄ່ຳເນາະ ວັນສຸກ ວັນສຸກ ໂອ້ ສຸກ ກໍມາຈາກອັນໄປໂລມ ແລ້ວກໍມາຍ້າຍໂງ່ກ່ອນ ຫຼັງຈາກທີ່ເຮົາຈະໄປເຮືອນພໍ່ເຖົ້າເກິ່ງເນາະ ເພາະວ່າເຮົາຊິໄປສອບຖາມວ່າລູກເພິ່ນບໍ່ສະບາຍນະ ໄຄແນ່ລະບໍ່ເນາະ ດີລະບໍ່ທຸກຄົນ. ບ່າວບາງກໍເລີຍມາຍ້າຍໂງ່ກ່ອນເນາະ ເພາະວ່າແມ່ເພິ່ນຢູ່ຜູ້ດຽວກໍຊິຍາກແນ່ເນາະ ບໍ່ຈັກຊິເບິ່ງຮ້ານ ບໍ່ຈັກຊິມາຍ້າຍໂງ່. ບ່າວບາງກໍເລີຍມາຍ້າຍງົວກ່ອນ ແລ້ວຈຶ່ງໄປເຮືອນສາວລອຍນະທຸກຄົນ. ເອົ້າ ບ່າວບາງກໍຂອບບຸນຂອບຄຸນ FC ເບິດທຸກຄົນເດີ ທີ່ມາຮັບຊົມ ແລະ ຕິດຕາມເບິ່ງ. ອັນນີ້ກໍຄືປັດສຸມງານດອງເນາະ ຫຼືວ່າໂລມງານດອງ ໂລມເພື່ອວ່າຈະໄດ້ແບ່ງວຽກໃຫ້ກັນໄປບອກຄົນຢູ່ບ້ານນັ້ນບ້ານນີ້ນະ ບາງທີມັນຢູ່ໄກເພິ່ນກໍໂທຫາປະມານນີ້ເນາະ ແລ້ວກະເວົ້າເລື່ອງການເຮັດຢູ່ເຮັດກິນຫຍັງຕ່າງໆເນາະ ໃນມື້ງານດອງເນາະ ຂໍໃຫ້ເບິ່ງນຳກັນ ເພິ່ນກໍວ່າປະມານນີ້. ເພິ່ນກໍເວົ້າເປັນພາສາບຣູແຫຼະ ບ່າວບາງກໍບໍ່ເຂົ້າໃຈປານໃດດອກ ເພາະວ່າຫາກໍຂຶ້ນມາຢູ່ນະ. ເອົ້າ ຄລິບໜ້າພົບກັນໃໝ່ທຸກຄົນ. ຄລິບນີ້ກະຊິຈົບໄວ້ພຽງສ່ຳນີ້. ສະຫວັດດີຄັບ.